ສຳລັບວິທີການອັບເກຣດແພັກເກັດເນາະ ເວລາທີ່ວ່າເຮົາສະໝັກແພັກເກັດໄປແລ້ວ ຢາກເພີ່ມເພຈ ຫຼືວ່າເພີ່ມແອັດມິນເພີ່ມຂຶ້ນມາເນາະ ເຮົາຕ້ອງໄດ້ໄປອັບເກຣດແພັກເກັດກ່ອນ ເພາະວ່າຕອນທີ່ເຮົາສະໝັກຕອນແລກ ມັນອາດຈະມີຈຳນວນທີ່ເຮົາຈຳກັດ ແລະ ມີເພຈໃໝ່ຂຶ້ນມາ ແອັດມິນໃໝ່ຂຶ້ນມາເນາະ. ໃຫ້ເຮົາເລື່ອນເຂົ້າໄປບັນຊີຂອງຕົວເອງເນາະ ແລ້ວຄລິກເຂົ້າໄປ. ຫຼັງຈາກນັ້ນມາເລືອກແພັກເກັດທີ່ເຮົາສະໝັກຫັ້ນເນາະ ຈະເປັນສີຂຽວ ແລ້ວກະມັນຈະມີປຸ່ມລູກສອນນີ້ຂຶ້ນມາເນາະ ໃຫ້ເຮົາເລືອກອັບເກຣດແພັກເກັດເນາະ. ແລ້ວກະຄືເກົ່າເລີຍ ຄືກັບການສ້າງແພັກເກັດຫັ້ນແຫຼະເນາະ ເຮົາມາໃສ່ໂຕກຳນົດແພັກເກັດເອງເນາະ. ຢ່າງເຊັ່ນວ່າໂຕທີ່ເຮົາມີ ຈະເປັນແພັກເກັດໜຶ່ງເພຈ ໜຶ່ງຜູ້ຊາຍ 1 ເດືອນເນາະ ແລ້ວເຮົາຢາກອັບເກຣດແພັກເກັດເພີ່ມ ຄືຢາກເພີ່ມອີກຈຳນວນເພຈຂຶ້ນມາ ເຮົາກໍຕ້ອງປ່ຽນໂຕນີ້ເປັນສອງແພັກເກັດໄປ ເຮົາກໍຕ້ອງປ່ຽນໂຕນີ້ເປັນສອງໜ້າ ສອງໜ້າກໍຄືຈຳນວນສອງເພຈເນາະ ຈຳນວນສອງເພຈ ຫຼືວ່າສອງຊ່ອງທາງຂຶ້ນໄປ ຫຼືຈະເພີ່ມຫຼາຍກວ່ານັ້ນ ກໍຂຶ້ນກັບຄວາມສະດວກຂອງແຕ່ລະຄົນເນາະ. ແອັດມິນກໍຄືກັນ ຖ້າຫາກວ່າເຮົາຈະເພີ່ມ ເຮົາກໍມາເລືອກເອົາເພີ່ມຂຶ້ນໄປ. ໃນຕອນແລກທີ່ເຮົາມີຢູ່ສາມເນາະ ເຮົາຢາກເພີ່ມເປັນສີ່ ເຮົາກໍຕ້ອງເລືອກໂຕນີ້ເປັນສີ່. ເພຈກໍຄືກັນ ຖ້າເຮົາຢາກເພີ່ມອີກໜຶ່ງເພຈໃຫ້ເປັນສອງ ເຮົາກໍມາເລືອກໂຕນີ້ເປັນສອງ ຈຳນວນເດືອນເທົ່າໃດເທົ່າໃດເນາະ. ແລ້ວລະບົບຈະສະຫຼຸບຈຳນວນເງິນໃຫ້ເນາະ ກໍຄືຈຳນວນແພັກເກັດສອງເພຈ ສີ່ຜູ້ໃຊ້ 3 ເດືອນ ຈະເປັນຈຳນວນ 1,360,000 ກີບ. ແລ້ວຈຳນວນເງິນທີ່ຄ້າງຢູ່ໃນແພັກເກັດເກົ່າເນາະ ລະບົບຈະຫັກເອົາເງິນທີ່ເຮົາໃຊ້ເຫຼືອໃນແພັກເກັດເກົ່າຫັ້ນ ມາລົບກັບແພັກເກັດໃໝ່ເນາະ ມາລົບກັບແພັກເກັດໃໝ່ ບວກກັບສ່ວນລົດນີ້ ຈະເຫຼືອເງິນທີ່ເຮົາຕ້ອງຊຳລະເປັນຈຳນວນເທົ່ານີ້ເນາະ. ແລ້ວເຮົາກໍກົດສ້າງແຜນ ແລ້ວກະສະແກນຈ່າຍເງິນໄດ້ເລີຍເນາະ. ໂຕນີ້ຈະເປັນວິທີການອັບເກຣດແພັກເກັດເນາະ.